ສາທຸ ຈະເລີນພອນ ຍາດໂຍມ. ມື້ນີ້ຄູບາກໍ ຫຼືວ່າອາດຕະມາໄດ້ແວະເຂົ້າມາວັດບ້ານໂນນ ບ້ານໂນນສະຫວັນເນາະ ເມືອງຊະນະຄາມ ແຂວງວຽງຈັນ. ແວະມາເບິ່ງ ມາຢ້ຽມມາຢາມວັດອາຈານ ພະອາຈານໃຫຍ່ເພິ່ນ ຕິດຕາມມາເບິ່ງນຳກັນ. ເປັນທຳເລ ຫຼືວ່າພັດທະສີມາ ຫຼືວ່າສິມເນາະ ເພິ່ນເຮັດຢູ່ເທິງພູ. ທຳເລຍາມເຊົ້ານີ້ກໍດີ. ເປັນວິວທັດສວຍງາມ ຍາດໂຍມ. ມັນກໍຊິມີອ່າງໄວ້ປ່ອຍປູປ່ອຍປາ ສຳລັບຍາດໂຍມທີ່ຢາກທຳບຸນ. ມີພະຍານາກ. ອອກແບບໄດ້ສວຍງາມ. ດ້ານໜ້າເນາະ ເພິ່ນກໍຊິຕົກແຕ່ງດ້ວຍ ປະດັບປະດາດ້ວຍຫີນ ຫີນກາບ ເໝາະກັບການພາວະນາ ຫຼືວ່າປະຕິບັດທຳ ວັດເພິ່ນ. ທຳເລໂດຍອ້ອມ. ນີ້ເພິ່ນກໍກະກຽມເນາະ ງານໃຫຍ່ກໍຄືງານອຸປະສົມບົດ ຫຼືວ່າບັນພະຊາສາມະເນນ ລະດູຮ້ອນ. ທັງເບິດນີ້ກໍເກືອບ 100 ພຸ້ນລະເນາະ ເປັນ 100 ກວ່າ 100 ກວ່າອົງ. ໃນວັນທີ 27 ນີ້ເນາະ ຊິມາເຖິງນີ້ ວັນທີ 21 ທີ່ຈະມາເຖິງ ວັນທີ 21 ຫາວັນທີ 27 ເພິ່ນກໍຊິໄດ້ບັນພະຊາສາມະເນນທີ່ປິດເທີມ ມາບວດ. ໜ້າແລ້ງເນາະ ຄັນໜ້າຝົນນີ້ຊິສວຍງາມຂຶ້ນກວ່ານີ້ເນາະ. ສາລາໂຮງທຳ ຫຼືວ່າຫໍແຈກ ເພິ່ນກໍໄດ້ສ້າງຂຶ້ນໃໝ່ ກວ້າງໃຫຍ່. ສວຍງາມ. ຖ້ວຍໃຫຍ່ພີ່ນ້ອງຍາດໂຍມ ເປັນຖ້ວຍໃຫຍ່. ເອົາໄວ້ໃສ່ກ໋ວຍຕຽວ ຊາມນີ້ ໂອ້ໂຫ ຊິສັນເບິດຢູ່ບໍ່ນໍ ກ໋ວຍຕຽວຍັກ ຖ້ວຍຍັກ. ອະນາໄມ ກະກຽມສະຖານທີ່ອຸປະສົມບົດ ຫຼືວ່າບັນພະຊາສາມະເນນ ພາກລະດູຮ້ອນ. ນີ້ກໍເປັນດ້ານໃນ ພາຍໃນຫໍແຈກ. ກວ້າງໃຫຍ່ ອະລັງການ. ກຳລັງສ້າງ ຍັງບໍ່ທັນສຳເລັດເນາະ. ພິ່ນກະໄດ້ເອົາລົດມາດຸດ ມາລັນ ປັບດິນເນາະ ສະຖານທີ່ເພິ່ນກະກຽມຕົກແຕ່ງ. ນີ້ລະ ຖ້ວຍຍັກ ຖ້ວຍກ໋ວຍຕຽວ ຖ້ວຍເຝີ ມາປູກ. ກົກດອກໝໍ້ ກົກດອກໄມ້ເນາະ ປູກບົວ ຈັ່ງງາມ. ອັນນີ້ມັນເປັນຜັກອີ່ຫຍັງອັນນີ້? ຜັກຕົກກໍບໍ່ແມ່ນ. ກໍເໝາະເນາະ ເໝາະສົມ ຫຼືວ່າເໝາະສຳລັບການຈະເລີນພາວະນາ ເພາະວ່າວັດເພິ່ນຢູ່ເທິງພູ. ເພິ່ນກໍໄດ້ປະດັບປະດາ ທົງເນາະ. ສົງໄສຊິເຮັດໃສ່ບຸນປະຈຳປີໄດ້ບໍ່ ຍາທ່ານ? ເປັນຫໍກອງ ຫໍລະຄັງ ຍຸກສະໄໝເກົ່າ. ຄວາມລະອຽດອ່ອນໃນການເຮັດລາຍ. ເຊີນຊວນພຸດທະບໍລິສັດເຂົ້າຮ່ວມທຳບຸນ ຮ່ວມເປັນເຈົ້າພາບອາຫານເພນ ໂຮງທານເຝີ ເຂົ້າປຽກ ນ້ຳປານະ. ຂໍເຊີນທ່ານພຸດທະສາສະນິກະຊົນທັງຫຼາຍ ນຳເອົາລູກຫຼານ ອາຍຸ 10 ຫາ 15 ປີ ມາບວດໃນໂຄງການບັນພະຊາສາມະເນນຕົນ ການບຸນ ສອບຖາມລາຍລະອຽດເພີ່ມເຕີມ ທີ່ວັດພົມມະຈັນ ຈັນສະຫວ່າງ ບ້ານໂນນສະຫວັນ ເມືອງຊະນະຄາມ ແຂວງວຽງຈັນ ເລີ່ມຕັ້ງແຕ່ວັນທີ 17 ຫາວັນທີ 25 ລາຍລະອຽດດັ່ງລຸ່ມນີ້. ວັນເສົາທີ 17 ມັງກອນ 2026 ຕອນເຊົ້າ 9 ນາລິກາ ເລີ່ມແຖຜົມ ສົງນ້ຳນາກ ແລະ ສູ່ຂວັນນາກ ເວລາ 13 ໂມງ ເຂົ້າສູ່ພິທີບັນພະຊາ ເປີດງານຢ່າງເປັນທາງການ ວັນອາທິດທີ 25 ມັງກອນ 2026 ຕອນເຊົ້າ 7 ໂມງ ເລີ່ມພິທີໄຫວ້ພະຮັບສິນ ຖວາຍໃສ່ບາດ ຖວາຍທານໃສ່ບາດ ແລະ ປິດງານຢ່າງເປັນທາງການ. ແຕ່ວິທີປິດງານ ປິດກັບເປີດໃນມື້ດຽວກັນ. ຊິມາບວດຢູ່ບໍ່ໄມ? ບໍ່ ຄືບໍ່ມາ? ເພິ່ນກໍຊິໄດ້ສ້າງຫ້ອງພັກ ຫຼືວ່າຫ້ອງແຖວ. ອັນນີ້ກໍຂໍຈົບຄລິບໄປແຕ່ພຽງສ່ຳນີ້ສາກ່ອນ. ໄດ້ມາອັບເດດສະຖານະການ ຫຼືວ່າມາຮ່ວມທຳບຸນໃນງານບັນພະຊາສາມະເນນເນາະ, ຮ່ວມທຳບຸນ ບໍ່ວ່າເຖິງບໍ່ຫຼາຍ ແຕ່ອາດຈະວ່າສ້າງ ແຕ່ກໍທຳດ້ວຍຈິດໃຈເນາະ ສ້າງນ້ຳທຳບຸນ.